ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາມາສອນວິທີຂ້າມໄປຝັ່ງໄທໃຊ້ອິນເຕີເນັດຢູ່ລາວ ໂດຍບໍ່ຈຳເປັນຕ້ອງປ່ຽນຊິມ. ຈະມີວິທີໃດແດ່ນັ້ນ, ດຽວເຮົາມາເບິ່ງນຳກັນເລີຍ. ກ່ອນອື່ນໝົດ, ເຮົາກໍກົດດອກຈັນ 117 ດອກຈັນ 10 ສີ່ຫຼ່ຽມແລ້ວໂທອອກ. ຖ້າບຶດໜຶ່ງ, ກົດຕົກລົງ ແລ້ວມັນກໍຈະມີຂໍ້ຄວາມເດ້ງຂຶ້ນມາ. ໂຕແອດສອນຢູ່ນີ້ຈະເປັນຫຼັກເກົ້າເດີ້. ວິທີນີ້ເຮົາຈະສະໝັກກ່ອນທີ່ເຮົາຈະຂ້າມໄປຝັ່ງໄທ, ເພາະວ່າເຮົາຈະໃຊ້ສັນຍານອິນເຕີເນັດຢູ່ລາວສະໝັກ. ເມື່ອມີຂໍ້ຄວາມສົ່ງມາແລ້ວ, ເຮົາກໍພິມຄຳວ່າອອນແລ້ວສົ່ງໄປ. ຫຼັງຈາກນັ້ນເຮົາກໍລໍຖ້າຂໍ້ຄວາມສົ່ງເຂົ້າມາ. ແລ້ວໃນຂໍ້ຄວາມທີ່ລະບຸໄວ້ ຈະຂຽນວ່າ ທ່ານໄດ້ລົງທະບຽນນຳໃຊ້ບໍລິການ IR ແລ້ວ, ກະລຸນາກວດສອບອີກຄັ້ງ, ຂໍຂອບໃຈ. ຫຼັງຈາກນັ້ນ ເຮົາກໍມາກົດດອກຈັນ 117 ດອກຈັນ 10 ສີ່ຫຼ່ຽມ ເພື່ອລົງທະບຽນອີກຄັ້ງໜຶ່ງ. ໂຕເຮົາເຮັດກ່ອນໜ້ານີ້ຈະເປັນການລົງທະບຽນທຳອິດ, ໂຕນີ້ຈະເປັນໂຕທີສອງ ວ່າເຮົາຢືນຢັນໄດ້ລົງທະບຽນອີກຄັ້ງ. ລໍຖ້າຂໍ້ຄວາມເດ້ງເຂົ້າມາ. ຫຼັງຈາກນັ້ນເຮົາກໍກົດເຂົ້າເບິ່ງ, ມັນຈະຂຽນວ່າທ່ານໄດ້ນຳໃຊ້ແພັກເກັດ IUR ມູນຄ່າ 10,000 ກີບ, ອັນລິມິດດາຕ້າ ນຳໃຊ້ 24 ຊົ່ວໂມງ. ຫຼັງຈາກເຮົາລົງທະບຽນຮຽບຮ້ອຍແລ້ວ, ເຮົາກໍກົດເຂົ້າມາທີ່ຕັ້ງຄ່າ, ກົດເຂົ້າໄປທີ່ SIM ກໍເລືອກຊິມ. ຫຼັງຈາກນັ້ນເຮົາກໍເລືອກເປັນ 3G. ສຳລັບ 4G ຈະໃຊ້ບໍ່ໄດ້ເນາະ, ຖ້າເຮົາຢູ່ຝັ່ງໄທ ເຮົາຈະປ່ຽນເປັນໃຊ້ 3G ສັນຍານອິນເຕີເນັດເຮົາຈັ່ງຂຶ້ນ. ບໍລິການນີ້ຕ້ອງສະໝັກຢູ່ຝັ່ງລາວກ່ອນຈະໄປຝັ່ງໄທ. ບໍລິການນີ້ຈະໃຊ້ໄດ້ 24 ຊົ່ວໂມງ ແລະ ຄ່າບໍລິການ 10,000 ກີບ. ແລະ ອີກຢ່າງເຮົາກະຈະບໍ່ໄດ້ປ່ຽນຊິມ ຫຼືວ່າເສຍເງິນຕື່ມຊິມໄທ. ເຮັດຕາມວິທີແອດແນະນຳ, ຮັບຮອງໄປໄທບໍ່ຈຳເປັນຕ້ອງໃຊ້ຊິມໄທເລີຍ. ຫຼັງຈາກນັ້ນແອດກໍມາຢູ່ມຸກດາຫານ ຫຼືວ່າຝັ່ງໄທ, ລອງຫຼິ້ນອິນເຕີເນັດລອງເບິ່ງ ແລ້ວກໍໂອເຄ ຫຼິ້ນໄດ້ປົກກະຕິເລີຍ. ມາຮອດນີ້ ວິທີນຳໃຊ້ໄປໄທໃຊ້ອິນເຕີເນັດລາວ ກໍສິ້ນສຸດລົງແລ້ວ. ຖ້າວ່າທຸກຄົນບໍ່ເຂົ້າໃຈ ສາມາດຄອມເມັນໄດ້ເດີ້ ແລ້ວແອດມິນກໍຈະເຂົ້າມາຕອບ. ຂອບໃຈທຸກຄົນທີ່ເຂົ້າມາຕິດຕາມ. ຂອບໃຈຫຼາຍໆ. ບາຍບາຍ.